ລາວ ແລ້ວຢາກໄລຟ໌ສົດໃນຕິກຕັອກ ສອງວິທີ. ສະບາຍດີ, ມື້ນີ້ພອຍມີເລື່ອງດີໆຊິມາຝາກທຸກຄົນເນາະ. ສຳລັບຄົນລາວ ຫຼືວ່າຜູ້ໃດທີ່ຢາກໄລຟ໌ສົດໃນຕິກຕັອກແລ້ວ ປຸ່ມໄລຟ໌ສົດບໍ່ມີແມ່ນບໍ່? ມີວິທີງ່າຍໆເທົ່ານັ້ນ. ໃຜທີ່ຢາກໄລຟ໌ສົດໃນຕິກຕັອກ, ຂໍ້ດີຂອງການໄລຟ໌ສົດຄືຫຍັງ? ສາມາດສ້າງລາຍໄດ້ໄດ້, ສາມາດສ້າງລາຍໄດ້ຜ່ານແພລດຟອມຕິກຕັອກ ແລ້ວກໍສາມາດຮູ້ຈັກຄົນຫຼາຍໄດ້ຈາກການໄລຟ໌ສົດ. ໃຜທີ່ເປັນຄົນລາວແລ້ວຢາກໄລຟ໌ສົດໃນຕິກຕັອກ ມີວິທີງ່າຍໆ ແຄ່ສອງວິທີ. ວິທີທີໜຶ່ງ ໃຫ້ທຸກຄົນໃສ່ຊິມໄທ ແລະ ເຊື່ອມໄວຟາຍ, ແຄ່ນີ້ກໍຈະມີປຸ່ມໄລຟ໌ສົດຂຶ້ນມາແລ້ວ. ວິທີທີສອງ ໃຊ້ VPN. VPN ຈະມີຫຼາຍແບບ, ຈະມີແບບເສຍເງິນ ແລະ ແບບບໍ່ເສຍເງິນ. ຖ້າໃຫ້ພອຍແນະນຳ VPN ທີ່ດີໆ ຄື VPN ຕົວນີ້ເລີຍ. ຄົນລາວໃຊ້ຫຼາຍ, ຄົນທີ່ພອຍຮູ້ຈັກເຂົາເຈົ້າກໍໃຊ້ VPN ຕົວນີ້. ແຄ່ນີ້ເຮົາກໍສາມາດໄລຟ໌ສົດໃນຕິກຕັອກໄດ້ແລ້ວ. ຂໍ້ດີຂອງການໄລຟ໌ສົດຄືຫຍັງ? ເຮົາສາມາດຮູ້ຈັກຫຼາຍຄົນ, ສາມາດເຂົ້າເຖິງຕ່າງຊາດໄດ້ຫຼາຍ, ບໍ່ວ່າຈະເປັນຫວຽດນາມ, ເມກາ, ໄທ. ແລ້ວພໍມີຄົນມາເປ ມາໂຍນຂອງຂວັນໃຫ້, ເຮົາກໍສາມາດໄດ້ເງິນ, ເງິນທີ່ເຮົາໄດ້ຊິເປັນເງິນໂດລາ, ແລ້ວເຮົາສາມາດຖອນອອກມາເປັນເງິນບາດໄດ້. ນີ້ແຫຼະຂໍ້ດີຂອງການໄລຟ໌ສົດ. ແລ້ວການໄລຟ໌ສົດມີຫຼາຍແບບ, ສາມາດແບບແຂ່ງ PK ຫຼືວ່າສາມາດໄລຟ໌ສົດຊີວິດປະຈຳວັນ. ບໍ່ວ່າຊຸມເຈົ້າທີ່ຢູ່ໃສ, ຊຸມເຈົ້າຢາກໄລຟ໌ສົດ, ຢາກຮູ້ຈັກຫຼາຍຄົນ, ຊຸມເຈົ້າກໍສາມາດຕັ້ງໄລຟ໌ສົດ, ເຮັດວຽກນຳ, ໄລຟ໌ສົດນຳໄດ້. ໃຜທີ່ຢູ່ລາວບໍ່ຕ້ອງຄິດໜັກວ່າຢາກໄລຟ໌ສົດຄືຢູ່ໄທຈະເຮັດຈັ່ງໃດ, ພຽງແຄ່ມີສັນຍານອິນເຕີເນັດ, ແຄ່ໃຊ້ສອງວິທີນີ້ກໍສາມາດໄລຟ໌ສົດໄດ້ແລ້ວ. ເພາະວ່າການສະຕຣີມໄລຟ໌ສົດຜ່ານແພລດຟອມຕິກຕັອກ ສາມາດສ້າງລາຍໄດ້ໃຫ້ເຮົາໄດ້, ແຕ່ວ່າໄດ້ແບບໃດ? ຕ້ອງໄດ້ຈາກຄົນເປ, ຄົນມາໂຍນຂອງຂວັນ, ບໍ່ວ່າຈະເປັນກຸຫຼາບ, ຕິກຕັອກ ແລ້ວກໍມິນິຮາດ, ຂອງຂວັນນ້ອຍໆໃຫຍ່ໆປະສົມກັນໄປ. ນີ້ແຫຼະຂໍ້ດີຂອງການໄລຟ໌ສົດໃນຕິກຕັອກ. ການສ້າງລາຍໄດ້ຈາກຕິກຕັອກ, ຖ້າມີຄົນມາໃຫ້ຂອງຂວັນ, ມາເບິ່ງໄລຟ໌ເຮົາຫຼາຍ, ມາເປເຮົາ, ບາງຄົນໄດ້ເດືອນລະຫຼາຍໝື່ນ, ບາງຄົນໄດ້ເດືອນເປັນລ້ານ. ນີ້ແຫຼະຂໍ້ດີຂອງການໄລຟ໌ສົດ. ຖ້າຕ່ຳແຮງ, ບາງຄົນກໍໄດ້ເດືອນຫ້າຫົກພັນ ຫຼືເກືອບໝື່ນ. ຖ້າບໍ່ຢາກພາດຄລິບດີໆ, ຝາກກົດໃຈ, ກົດຕິດຕາມພອຍໄວ້ແດ່ເດີ, ແລ້ວກໍກົດກະດິ່ງພອຍໄວ້ເດີ. ດຽວພອຍຮູ້ຫຍັງ ພອຍຊິມາບອກອ້າຍໆເອື້ອຍໆອີກເດີ, ຫຼືວ່ານ້ອງໆໜຸ່ມໆທີ່ຢາກສະຕຣີມໄລຟ໌ສົດ. ບາຍບາຍ, ໄປແລ້ວເດີ, ຝາກກົດຕິດຕາມພອຍແດ່. ສະບາຍດີ.